ພໍ່ນ້ອງຕຸກບຸກມາຕາມແລ້ວບໍ່ດຽວນີ້ເຈົ້ານະ? ເອົາແລ້ວ ຕາຍແລ້ວ ແບບນີ້ ໂອ້ ເຮັດແນວນີ້ເດີກແທ້ນີ້. 12 ໂມງຄື 12 ໂມງແລ້ວມານະ. ສົງໄສລາວຄິດຮອດແຮງ. ຖ້າວ່າແບບວ່າຍັງບໍ່ແລງບໍ່ຫຍັງ ຢ້ານລາວເອົາເມືອແຕ່ຄືນນີ້ນະເບິ່ງ. ລາວມາຄຸຍໃຫ້ຮູ້ເລື່ອງບໍ່ນະ? ລາວມາວ່າແນວໃດແນ່ນະ? ລາວໃຫ້ເມືອ. ເມືອບໍ່ລາວວະ? ຂໍໂທດເບິດຄູ່ຢ່າງ. ຂໍໂທດເຈົ້າເບິດຄູ່ຢ່າງ. ເອົາແລ້ວ ຈະດີແລ້ວຫວາ ຜົວມາຂໍໂທດເລື່ອງໃດອັນນັ້ນ? ລາວເຄີຍເຮັດຜິດບໍ່ ຈັ່ງວ່າຂໍໂທດເນາະ? ລາວເຄີຍເຮັດຜິດເທື່ອໜຶ່ງ. ເຄີຍເຮັດຜິດແບບໃດ? ເຮົາກໍບອກລາວ. ບໍ່ບອກຫຼອກ. ບອກແລ້ວ. ດີ ດີ ດີ. ແຕ່ວ່າຕອນ ຮະ? ບໍ່ມີແປ້ງເນາະ. ແນມເຂົ້າໃຈກັນກໍດີແລ້ວ ນ້ອງຕູ້ກັບຜົວເມຍກັນ. ອ້າຍກໍດີໃຈນຳ ເຫັນເຈົ້າຍິ້ມແຍ້ມແຈ່ມໃສ ໜ້າຕາເບີກບານ ມານີ້ກໍໄດ້. ຄືເບິ່ງເສື້ອຜ້າລູກຍັງບໍ່ເອົາມານະ ບ່າວບອດລາວຕຽມວ່າຊິເມືອຢູ່. ດຽວໃຫ້ພິບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງ ໂດຍ ເປີດພາບຂຶ້ນ ໂອ້ ທຳງານອີກແລ້ວ. ສະບາຍດີ ໜຸ່ມທັດສະກອນ. ສະບາຍດີ. ສະບາຍດີ ໄອ້ເທືອງ. ງານຂະຫຍະໄປໃສອັນນີ້? ຊິຖິ້ມ. ໂອ້ ແທນຊິຖິ້ມໃນຫົນທາງນີ້ ຢ້ານມັນມີເຫຼັກຕະປູ. ນ້ອງໆເພິ່ນກົ້ນບໍ່ນີ້ຮະ? ຝົນຕົກມາຫ້າມປຽກແລ້ວກົ້ນລົງອີກ ອັນນີ້ ມັນຍັງສູງໄດ໋. ໂອ້ ແມ່ນມີລົດສະເລັງແກ່ເຫງົານີ້ໄປຖິ້ມເນາະ. ບໍ່ ເກິ່ງເຂົ້າຈຳຮົ້ວກໍໄດ້ເນາະ. ໂອ້ ມັນຝົນຕົກໃສ່ປຽກ ມັນນັ້ນບໍ່ໄດ້ເນາະ ຈູດບໍ່ໄດ້ເນາະ. ກິນເຂົ້າຫຍັງກິນມື້ນີ້ໂຕ? ກິນເຂົ້າກັບຊີ້ນແຫ້ງ. ກິນຊີ້ນແຫ້ງໝູ. ວ້າວ ເປັນຕາແຊບແທ້ເນາະນີ້. ຍົກໄປ ຍົກໄປ ຍົກໄປ. ຊ້ອນເອົາ ມັນຈູດບໍ່ໄດ້ເນາະເອີຍ. ໄປເຫັນຄັກອີ່ຫຼີນີ້ນະ ໄມ້ຕູບຄົວເດ້ບາດນີ້. ເອົາຫຍັງຂຶ້ນເຕັງຫຼັງຄານະ? ໄມ້. ຢ້ານມັນປິວໄປບໍ່? ນັ້ນເດ້ພີ່ນ້ອງເອີຍ. ເບິ່ງໄປເຮືອນປ້າແກ້ວກັນ ຊິໄປອັນເຮັດໂຕະໃຫ້ລາວກັນ ລາວຊິຢູ່ກໍໄດ້. ຫາກໍມາຮອດ ເຂົ້າໃນບໍ່ໄດ້ຂອງເກົ່າແລ້ວ ເຄື່ອງມືຢູ່ໃນເຮືອນລາວ. ຕາວຽງມາຮອດແຕ່ເຫິງປານໃດນີ້? ຮະ? ສະບາຍດີ. ສະບາຍດີ. ປ້າແກ້ວໄປທາງໃດ? ລາວວ່າລາວໄປເອົາຫຍັງ ເອົາໄກ່ບໍ? ລາວບໍ່ໄດ້ຢູ່ບໍ່ດຽວນີ້? ໄກ່ເອົາໃບຕອງລາວວ່າ ລາວບອກຂ້ອຍຄວາມ ລາວບໍ່ໄດ້ຢູ່ເນາະ. ແມ່ນ ເອົາໄກ່ໄປເອົາໃບຕອງ ຈັກໜ້ອຍຊິເຂົ້າມາລາວວ່າ ຕຽມເຄື່ອງ. ເບິ່ງຊັ້ນນະ ໄປເບິ່ງໜຸ່ມໂອກ່ອນ ຢູ່ບໍ່ໃນຕູບນະ? ຢູ່ບໍ່ໃນຕູບໜຸ່ມໂອນີ້? ຈັ່ງວ່າ ຍ່າງອອກແລ້ວບໍ່ກິນ ໄປເບິ່ງຢູ່. ຈັ່ງວ່າແທ້. ຄືວ່າມັນຊິເອົາແບ່ງຂ້ອຍໄປກິນ. ໂອ້ ບໍ່ເຫັນພີ່ນ້ອງເອີຍ ຊຸມແຊວຄັກອີ່ຫຼີອັນນີ້ ບໍ່ເຫັນ. ໄປທາງໃດເນາະ ອັນນີ້ກໍໄດ້ ປາດໂທ້ ຂ້ອຍຊິໄດ້ເຊັນເຊີໃສ່ແລ້ວກິນເດ້ ຖ່າຍໝູກີ້ນ້ອຍບໍ່ໃສ່ເສື້ອ ບໍ່ ຊິເຊັນເຊີໃສ່ເອົາ ເພາະວ່າຕັດມັນຊິບໍ່ເຂົ້າຕອນກັນ. ໃຫ້ເສື້ອແມ່ໝໍທັດສະພົນນະ ມາເບິ່ງນ້ອງຕຸກກັນຊັ້ນນະ. ເຂົ້າເຮືອນປ້າແກ້ວບໍ່ໄດ້ ຈັກເພິ່ນໄປທາງໃດພີ່ນ້ອງເອີຍ. ສະບາຍດີ ສະບາຍດີ ໂດຍ ອ້າວ ຄືຫຼາຍຄົນແທ້ມື້ນີ້ ມາຫຼິ້ນນຳນ້ອງຕຸກ. ເອີ ມາຫຼິ້ນນຳນ້ອງຕຸກ ມາຢ້ຽມເບິ່ງຜູ້ນ້ອຍໆ ຍັງບໍ່ເຫັນຈັກເທື່ອແຕ່ເກີດ. ນ້ອງໄອເດຍພ້ອມມາກໍໄດ້. ໂດຍ ປິດໂຮງຮຽນແລ້ວນ້ອງໄອເດຍ. ອ້າວ ຍຸງກິນຫົວ. ໄປເຖາະນະ. ນ້ອງກະຕຸກໄປໃດ ຄືເຮັດຜູ້ສາວແທ້ມື້ນີ້? ຮະ? ຮະ? ເປັນຜູ້ສາວ ເປັນຜູ້ສາວແລ້ວເຮັດຜູ້ສາວ. ເອົາແລ້ວ ຄືວ່າແນວນັ້ນບາດນະ. ຮະ? ຕົ້ມເຮັດຫຍັງອັນນີ້ຮະ? ຕົ້ມນ້ຳອາບ ຕົ້ມນ້ຳອາບໃຫ້ຄົນນ້ອຍ. ໄປໃສກັນເບິດນ້ອງ ແຕ່ນ້ອງມາໂອຍ ນີ້ ນອນອູ້ຢູ່ໃນນີ້. ໂອ້ ຕັ້ງແຕ່ໄປຝາກທ້ອງ ໄປກັບຜົວລາວບໍ່? ລາວໄປກັບນ້ອງບອຍບໍ່? ບ່າວແອນແດ່. ຝາກທ້ອງລະບໍ່ ເດັກໆ ຍັງນ້ອຍຊ່ຳນີ້ກໍໄດ້. ຈ້າ ນ້ອງຫິວເຂົ້າ. ຮະ? ຍັງບໍ່ໄດ້ກິນເຂົ້າແຕ່ເຊົ້າ ຍັງບໍ່ໄດ້ກິນເຂົ້າເຊົ້າ. ຍັງຖ້າລາວມາ ໄມ່ມີອະໄລກິນ. ໂອ້ ໂອ້ຍ ຈັກມີອີ່ຫຍັງຢາກ ໃຫ້ເພິ່ນອາບໃຫ້ ໜ້າແຜນີ້. ຮະ? ເພິ່ນຄືກະໂພກ ກະໂພກ ຜູ້ໄວ້ກະຜູ້ໄວ້ ຜູ້ຢາຍຜູ້ຢາຍ ຜູ້ໄວ້ກະໄວ້ ຜູ້ຢາຍກະຢາຍ. ຄວາມນ້ອງຕຸກລະບໍ່ນະ? ເພິ່ນຂົນເຂົ້າໄວ້ໃນບໍ່? ພໍ່ຈ້ອຍເດ້ ໄປທາງໃດກັບເອື້ອຍມົນນະ? ລາວໄປເຮັດວຽກຢູ່ບ້ານນຳກັນ. ລາວມານອນພີ້ບໍ່ມື້ຄືນນີ້? ນອນພີ້. ໂອ້ ແຈ້ງມາແລ້ວ ລາວໄປແຕ່ເຊົ້າ. ໂດຍ. ອໍ ວ່າລາວເມືອອັນບ້ານແມ່ມົດແລ້ວຊັ້ນດອກ. ເບິ່ງຊິຖ່າຍຮູບນີ້. ວ້າວ ກະຕຸກກະເຮັດຜູ້ສາວຄືກັນ ມື້ນີ້ກະໄດ້. ມີຫຍັງນະ? ເພິ່ນເຮັດຜູ້ສາວໄດ໋ ເພິ່ນວ່ານະ. ສະບາຍດີເດີທາງນັ້ນ. ຈຸໃຜເຮັດຫຍັງບັດ? ຕົ້ມ. ເອົາ ນ້ອງຕຸກ ນັ່ງໆ ຊິສຳພາດເດ້. ຊິຕົ້ມນ້ຳອາບ. ນັ່ງລົງ ຄະແນນຈະເອົາຂອງດີອອກມາອ້າງ FC. ນັ່ງຈະດີເນາະ ນັ່ງຈະດີ ເອົາຂອງດີອອກມາອ້າງ FC ບໍ່ໄດ້ເດ້. ອ້າວ ແມ່ກະໂປງເນາະ ຢ້ານໄວ້ແລ້ວ. ເຈ້ກໍວ່າ ໂອ້ໂຫ ເພິ່ນເຮັດງານຫຍັງກໍພໍ່ຈ້ອຍຫະ? ເຮັດຢາຂ້າຫຍ້າ. ໂອ້ ໄປສີດຢາຂ້າຫຍ້າ. ໄປແຕ່ຈັກໂມງຫັ້ນນະ? ໄປແຕ່ 3 ໂມງ 4 ໂມງ. ຮະ ເຮົາບໍ່ທັນໄດ້ນອນເລີຍນະເນາະ. ບໍ່ຮອດບໍ່ວອດໄປກຣີດຢາງ. ເອີ ເນາະ. ເອີ ກຣີດຢາງບໍ່? 3 ໂມງ 4 ໂມງ. ໄປກຣີດຢູ່ໃສ? ກຣີດວານນີ້ເດ້ ຕົ້ນໜຶ່ງສອງຕົ້ນ ເຂົາກໍບໍ່ໄດ້ເຫັນ. ເອີຍ ເຫັນບໍ່ ຜ້າແພເຊັດ? ມັນມີຫຍັງເຫຼືອງໆ ບໍ່ແມ່ນອັນນັ້ນບໍ່? ນ້ຳເຜິ້ງບໍ່? ສະຕິກ. ໂອ້ ສະຕິກຍັງເປັນເຫຼືອງຈັງ. ສະຕິກໂຕໜຶ່ງ. ມ່ວນບໍ່ ນ້ອງຕຸກມາຢູ່ພີ້? ມື້ວານນີ້ເຫງົາ. ວານນີ້ເຫງົາ. ມື້ນີ້ໝູ່ມາຫຼາຍລະມ່ວນ. ເຈົ້າຢູ່ພຸ້ນ ເຈົ້າຢູ່ກັບໃຜ? ຂ້ອຍຄືເຫັນຢູ່ແຕ່ກັບລູກສອງຄົນນະເນາະ. ຈ້າ ໃນກະຕ໊ອບນະ. ໂອ້ຍ ກັບຍ່າກັບປູ່ເລີຍ. ມ່ວນຢູ່ກັບຍ່າກັບປູ່ນະ. ມາຢູ່ພີ້ກໍແມ່ນຢູ່ ແຕ່ວ່າຢູ່ເຫິງໄປເຫິງໄປມັນບໍ່ມີອັນຊິກິນເນາະ. ລາວຊິເມືອແລ້ວໃດ໋ອັນນີ້ນະ ເຈົ້າຮູ້ແລ້ວ. ຍັງແຫຼະ ຜົວລາວມາຕາມເຖິງທີ່ເມື່ອຄືນນີ້. ແມ່ນບໍ່ນ້ອງຕຸກ? ຂ້ອຍ FC ບອກຂ້ອຍວ່າເຈົ້ານາງລາວລົງຄລິບໄປວ່າຜົວນ້ອງຕຸກມາຕາມເຖິງທີ່. ເອົາແລ້ວ ແລ້ວກາງເວັນຈະເມືອບໍ່ບາດນະ? ຫື? ບາດນີ້ກາງເວັນຈັ່ງຊິເມືອ? ຫາກຍັງບໍ່ໄດ້ບອກເອື້ອຍວ່າຊິເມືອ. ເອີ ມື້ອື່ນ ມື້ອື່ນຈັ່ງຊິເມືອ. ບາງ ດີແລ້ວນ້ອງຕຸກເອີຍ ອັນຜົວມານຳເນາະ. ສະເພາະກໍຢາກເຮັດສາວຍິ້ມແຍ້ມແຈ່ມໃສເນາະ. ພື້ນໄດ້ ພື້ນແມ່ນງ່າຍໄດ້ ຜົວມານຳ ເພິ່ນມີຄວາມສຸກນີ້ ເພິ່ນມີຄວາມສຸກໄດ້ ຜົວມານຳໄດ້ບໍ່ ເຮັດແນວໃດຊະ? ບໍ່ຕີໃຜແລ້ວເນາະ. ດີ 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 ຊັ້ນນະ. ໂອ້ ສະແດງວ່າ ພໍ່ນ້ອງຕຸກບຸກມາຕາມແລ້ວບໍ່ ດຽວນີ້ເຈົ້ານະ? ເອົາແລ້ວ ຕາຍແລ້ວ ແບບນີ້ ໂອ້ ເຮັດແນວນີ້ເປັນເລິກແທ້ນີ້. 12 ໂມງ 12 ໂມງແລ້ວມານະ. ສົງໄສລາວຄິດຮອດແຮງ. ຄຳວ່າແບບວ່າຍັງບໍ່ແລງບໍ່ຫຍັງ ຢ້ານລາວເອົາເມືອແຕ່ຄືນນີ້ນະເບິ່ງ. ລາວມາຄຸຍໃຫ້ຮູ້ເລື່ອງບໍ່ນະ? ລາວມາວ່າແນວໃດແນ່ນະ? ລາວໃຫ້ເມືອ. ເມືອບໍ່ລາວອະ? ຂໍໂທດເບິດຄູ່ຢ່າງ. ຂໍໂທດເຈົ້າເບິດຄູ່ຢ່າງ. ເອົາແລ້ວ ຈະດີລະຫວາ ຜົວມາຂໍໂທດເລື່ອງໃດ? ອັນນັ້ນລາວເຄີຍເຮັດຜິດບໍ່ ຈັ່ງວ່າຂໍໂທດເນາະ? ລາວເຄີຍເຮັດຜິດເທື່ອໜຶ່ງ. ເຄີຍເຮັດຜິດແບບໃດ? ເຮົາກໍບອກລາວ. ບໍ່ບອກຫຼອກ ບອກແລ້ວ. ດີໆໆ ແຕ່ວ່າຕອນ ຮະ? ບໍ່ມີແປ້ງເນາະ. ແນມເຂົ້າໃຈກັນກໍດີແລ້ວ ນ້ອງຕູ້ກັບຜົວເມຍກັນ. ອ້າຍກໍດີໃຈນຳ ເຫັນເຈົ້າຍິ້ມແຍ້ມແຈ່ມໃສ ໜ້າຕາເບີກບານ ມານີ້ກໍໄດ້. ຄືເບິ່ງເສື້ອຜ້າລູກຍັງບໍ່ເອົາມານະ ບ່າວບອດລາວຕຽມວ່າຊິເມືອຢູ່. ດຽວເຮີ້ຍ ຜິດ ຜິດກັນແລ້ວກໍເຂົ້າມາຟ້າວປົບຟ້າວໜີ. ຜິດກັນແລ້ວຟ້າວປົບຟ້າວໜີເລີຍ. ຂ້ອຍຊິອັນນັ້ນ ແມ່ນຂ້ອຍເອົາລົດຂາວຂ້ອຍມາ ຂ້ອຍມາສົ່ງແລ້ວ ສະ ຄັນວ່າຜົວມາຕາມດ່ານນີ້. ເມືອເອົາເນາະ ນ້ອງຕຸກເນາະ. ກໍເມືອເອົາ. ມື້ອື່ນພຸ້ນແຫຼະ ຂ້ອຍເອົາມາລົດຂາວ. ໂອ້ຍ ໃກ້ໆໜຶ່ງ. ຢູ່ຊິໄດ້ໃກ້ໆ ເພື່ອບໍ່ໃຫ້ນ້ອງລຳໄຍຖືກແດດຖືກລົມ. ມື້ອື່ນນີ້ຂຶ້ນເຮືອນປ້າແກ້ວ ຂຶ້ນເຮືອນປ້າແກ້ວແລ້ວຈັ່ງເມືອ ນ້ອງຕຸກເອີຍ. ຢູ່ກິນລາບງົວນຳປ້າແກ້ວກ່ອນ. ຊິຢູ່ກິນບໍ່ ຫຼືຊິເມືອກ່ອນ? ຮະ? ຢູ່ກິນ ຄັນຮອດເຮົາກໍເນາະ. ກໍຮອດແລ້ວ ຂ້ອຍບອກຢູ່ດຽວນີ້ແຫຼະ. ແນວກິນກໍຂ້ອຍນີ້ຊິເປັນຜູ້ໄປຊື້ກໍໄດ້. ມື້ອື່ນ ຄັນເຈົ້າເມືອກ່ອນກໍບໍ່ໄດ້ກິນເນາະ. ເອີ. ຫາກິນກໍແລ້ວ ເຮົາກໍເນາະ. ເຈົ້າຊິເມືອຕອນໃດ? ຕອນຄ່ຳໆບໍ່ ຄືຕອນເຊົ້າ? ຕອນແລງກໍໄດ້. ຕອນຊ່ຳນີ້ພຸ້ນໃດ໋ ມັນຈັ່ງຍັງບໍ່ແລ້ວເດ້ຊ່ຳນີ້ນະ ເນາະ ບ່າວບອດ. ໂອ້ ນ້ອງຊາຍຫຼ້າມາກັບເມຍເລີຍ. ບໍ່ແມ່ນ. ໂອ້ ເພິ່ນມາຖ່າຍຄລິບບໍ່? ຕອນ 3 ໂມງ. ເພິ່ນເປັນຢູທູບເບີຢ່າງເຕັມຕົວແລ້ວເນາະ ຫົວນີ້. ຕອນ 3 ໂມງ. ສະບາຍດີບ່າວໂອ. ເບົາລິ ຍັງບໍ່ຮູ້ເລື່ອງບໍ່ດຽວນີ້? ສະບາຍດີ. ອ້າວ ຜົວນ້ອງຕຸກບຸກມາທ່ຽງຄືນຄືນນີ້. ແມ່ນບໍ່? ຄິດຮອດເມຍແຮງບໍ່? ແມ່ນ. ເມຍແຮງ. ອັນນັ້ນແລ້ວ. ແຕ່ວ່າລາວເບິ່ງຄລິບຂ້ອຍລົງຕອນແລງວານນີ້ ໂອ້ຍ ຜົວນ້ອງຕິກ ເມຍລາວຈົ່ມຂຶ້ນຮອດເດ້ວານນີ້. ແລ້ວລາວ ຜົວນ້ອງຕຸກເບິ່ງຄລິບ ທົນບໍ່ໄຫວ ເຖິງກັບຕ້ອງມາຕາມ. ເມຍມັນວ່າ ເວົ້າໃນຄລິບຂ້ອຍວ່າເດີ ໂອ້ຍ ຄິດຮອດແລ້ວ ລາວວ່າຜົວຕົວເອງແລ້ວ ລາວ ຂ້ອຍລະລົງຄລິບໄປ ຜົວນ້ອງຕຸກໄດ້ເບິ່ງຄລິບນີ້ຈະຄິດຍັງໄງ? ເອົາ ພີ່ນ້ອງເອີຍ ທາງນ້ອງເພິ່ນ ອັນ ລູກເພິ່ນໄຫ້ ເລີຍໃຫ້ເພິ່ນໄປເອົາລູກກ່ອນ. ມິດແລ້ວບໍ່? ອຸ້ມຕະຂາບໄດ້ແລ້ວບໍ່? ຄືນ້ອຍໆໜຶ່ງ ຢ່າໄຫ້ອີ່ລະ. ສະບາຍດີລຸງໂອ. ເປັນໃດຄືເປັນບິດໆເຊັງໆຢູ່ນີ້ ເປັນຄືໂສ້ບໍ່ເຄັ່ງ. ເປັນຕົງໆເຊັງໆຢູ່ ເນາະ. ຕອງໆ ຕອງໆ ໄດ້ຈັກໜ່ອຍນະ. ໄກ່ຫາໄປຊ່ວຍໄປຫຍັງລະ. ອໍ ຕ່ອຍໜ້າລຸງອີກ. ເອົາແລ້ວ ບໍ່ແມ່ນເທົ່າຫຼານບາດນີ້ ຕ່ອຍລາມໄປເບິດ. ອ້າວ ເປັນຜູ້ຊ່ວຍ. ໂອ້ ຕາຍໆໆ ກິນບໍ່ໝາ ຊິອົບ. ນະ ພີ່ນ້ອງເອີຍ ເບິ່ງອູ້ເຂົ້າໄປເບິ່ງທາງໃນກັນ. ມາເອົາຄົນນ້ອຍກິນນົມ ອັນ ນ້ອງຕຸກ. ເບິ່ງເຮືອນຄົວລາວ ເລີ່ມເປື້ອນແລ້ວ. ໂອ້ ຂອງຍັງໃຊ້ຊິປູກອູ້ ແກ້ອອກໃຫ້ເພິ່ນ ເພິ່ນເອົາອອກບໍ່ໄດ້. ໂອ້ ແນວຄົນໃຫຍ່ນັ່ງນີ້ມັນເຄັ່ງເດ້. ທັງນ້ອງແຕ່ໄດ້ນອນວານນີ້ ເບິດຄູ່ຄົນ. ເອົ້າ ພໍ່ລູກແຝດມາ ມາຫຍັງນະ? ໄປຖາມເພິ່ນໄດ້ນີ້ຈັກໜ່ອຍ. ເອົ້າ ມາໄວແທ້. ເອົາ ພໍ່ລູກແຝດເນາະ. ແມ່ນໆ. ກ່ຽວເສື້ອກັນເນາະ ແລ້ວພີ່ນ້ອງ ໄປ ຊື່ນດີເນາະ. ດີໃຈແລ້ວ ຜົວມາເນາະ ຄືນ ດີໃຈຕົວະ ດີໃຈແລ້ວ ເປັນໃຜໃຜຊິບໍ່ດີໃຈ. ມາ ບໍ່ໄດ້ເຂົ້າມາພີ້ໃດ ຢູ່ນອກພຸ້ນໃດ. ອ້າຍນ້ອງຕຸກຍ່າງມາຫາ ແມ່ນ. ເອົາແລ້ວ ລາວຢ້ານໄວ້ເນາະ. ແມ່ນ. ລາວຢ້ານລຸງໂອຍເນາະ. ບໍ່ເທົ່າເດ້. ດີ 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 ແຕ່ເຂົາແນມ ຄະແນມມານະ ລູກໃຜຜົວມັນ ນ້ອງຕຸກເອີຍ ເຂົ້າໃຈກັນ ຂ້ອຍກໍດີໃຈນຳ. ແລ້ວຜົວເມຍກັນຄິດຮອດກັນທຳມະດາ. ຫອມແກ້ມຄູ່ມື້ໄດ້ເມຍຂ້ອຍ. ເອົາແລ້ວບາດນີ້. ເອົ້າ ເມຍເນາະ ຕ້ອງຫອມຄູ່ມື້ເນາະ ເຊົ້າສອງແລງສອງເລີຍຫອມແກ້ມ. ເອົາແຫຼະ ຄືວ່າແນວນັ້ນ ເວົ້າເລີຍ ໂຫດແທ້. ເອົາ ໃຫ້ລູກນັ້ນຕຸກກິນນົມກ່ອນ ໄປ ອອກນອກ ໃຫ້ເຮົາກໍໄດ້ ໄປເບິ່ງທາງນັ້ນ. ອ້າວ ນ້ອງຊາຍຫຼ້າຊະເບາະນີ້. ພໍແຕ່ໄດ້ນ້ອງນຸ່ງມາແຕ່ໃສອັນນີ້. ສະບາຍດີນ້ອງໆ. ໂອ້ ຊ່າງເປັນແທ້ອັນນີ້. ສະບາຍດີນ້ອງຊາຍຫຼ້າກໍໄດ້. ແຕ່ພາຜູ້ສາວມາ ມາຢູ່ພີ້ແລ້ວບໍ່ນ້ອງ? ຢູ່ເຮືອນລຸງແກ້ວພີ້. ດີ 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 ຜົວໃໝ່ເມຍໃໝ່ ຍັງຕໍ່ຢາໄດ້ຊ່ຳນີ້ເນາະ. ແມ່ນ. ເອົາແຫຼະ ສະບາຍດີ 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 ສະບາຍດີ. ພໍ່ແພດໄປຈັ່ງໃດມາຈັ່ງໃດອັນນີ້? ເຂົາຢາກຮອດກິນນີ້ ເພາະວ່າຊິເຮັດໂຕະ ບັດເຂົ້າເຮືອນປ້າແກ້ວບໍ່ໄດ້ດຽວນີ້ ອຸກແຮງ ປ້າແກ້ວບໍ່ຢູ່. ຖ້າປ້າແກ້ວມາພຸ້ນລະ. ໄປງັດລົດບໍ່ ຫຼືບໍ່ໄດ້? ໄປງັດລົດນະໄປ. ໃຜຊິງັດກະແຈເຮືອນໃໝ່ມັນເພ. ໂອ້ຍ ເວົ້າຫຍອກ ໃຜຊິໄປກ້າງັດ. ແມ່ນ. ເຮືອນໃໝ່ກໍຖ້າລາວມາພຸ້ນແຫຼະ ຊິບໍ່ເຫິງປານໃດລະຫວາ ລາວມາກໍໄດ້ທ່ຽງ ລາວກໍມານຳມາ. ລູກນ້ອງຕຸກກິນນົມໄດ້ດຽວນີ້ ພໍ່ລູກແພດໄດ້ ພໍ່ແພດຮູ້ເລື່ອງແລ້ວບໍ່? ຍັງຢູ່ໃດ ສະບາຍດີ. ຮະ? ສາວມາແຕ່ທາງໃດອັນນັ້ນ ບໍ່ເບິດ? ຮະ? ໂຈ້ ຈັກໄດ້ຖາມອ້າຍເຂົາກ່ອນໄດ້ ຈັ່ງຊ່ວງນະ. ໂອ້ ສະບາຍດີ ສະບາຍດີເດີ. ເອົ້າ ຊື່ແນວໃດນ້ອງ? ຊື່ຫຼັນ. ນ້ອງຫຼັນ. ສາວ ເມຍນ້ອງຊາຍຫຼ້າ. ເອົາແຫຼະ ເອົ້າ ຄືຮ້ອງວັນນັ້ນນະ. ເອົາເພງ ເປີດເພງເດ້. ໂອ້ຍ ນ້ອງກໍແມ່ນລາວເອົາລູກກິນອີນົມເນັມ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ໜອງປາ ພີ່ນ້ອງ ນ້ອງແຕ່ໄປກັບຜົວເພິ່ນ ໄປຝາກທ້ອງວ່າຊັ້ນ. ຂີ່ລົດໃຜໄປ? ລາວຂີ່ລົດໃຜໄປ ໄປຝາກທ້ອງນະນ້ອງຕຸກ? ນ້ອງແຕ່ນະ ຂີ່ລົດຜູ້ເລີ? ລົດສາຍທາງວ່າຊັ້ນ. ຂີ່ລົດສາຍທາງໄປ. ແມ່ນ. ເຂົ້າເຊໂນພຸ້ນ. ແມ່ນ. ໂອ້ ຝາກໃນນີ້ກໍໄດ້ ໃນບ້ານອັນນານົກຂຽນນີ້ ອະນາໄມໃຫຍ່ບໍ່ໃຫຍ່ ຊ່ຳໂຮງໝໍໃນນີ້ກໍໄດ້. ນ້ອງໄອເດຍ ຮຽນ ປໍ ໃດເກາະ? ປໍ 4. ອ່ານໄດ້ຂຽນເປັນຄົບທຸກຢ່າງ? ອ່ານຍັງບໍ່ໄດ້ປານໃດ. ຂຽນເປັນ. ຄະແນນກໍໄດ້ໝາກ 9 ເພິ່ນນະ. ກໍສຸດຍອດແລ້ວ ໄດ້ໝາກ 9. ປໍ 4. ປໍ 4 ເລີຍ. ແມ່ນ ປໍ 4. ໄດ້ໝາກ 9 ອັນນີ້ກວ່າເຂົາບໍ່ຮຽນນີ້ລະ. ແມ່ນ. ນ້ອງບໍ່ບອດ. ຮະ? ກວ່າເຂົາບໍ່ຮຽນນີ້ນະ ບໍ່ບອດເນາະ. ແມ່ນແຫຼະ. ໄປທາງນັ້ນປະ ພີ່ນ້ອງ. ນ້ອງຕຸກເອົາລູກກິນນົມ ປ້າແກ້ວກໍນານມາ ເລີ່ມຊິເຮັດໃຫ້ເບົາລິສະຫາກິນປວກບໍ່? ເຮັດບໍ່ຄືກະເນາະ ເອົາສຽມມາຂຸດລະວ່າ. ເຮົາຕ້ອງໄປໃຫ້ລາວຂຸດໃຫ້ຕ່ຳກວ່ານີ້ນະ. ເຮັດຊ່ຳໄກ່ຫາກິນປວກ. ຂຸດລົງບາງນ້ຳ ຂຸດແລ້ວສາລົງເນາະ ສາລົງຫັ້ນ ສາລົງ. ສະບາຍດີ. ຢູ່ເຂົ້າຮົ່ມໄດ້ເອື້ອຍເທືອງເອີຍ ເຫັນວ່າມັນໄດ້ກະໝໍທົດສະກັນ ທັດສະພົນໂຕນີ້ ຍູ້ໄປຖອກຢູ່ໃສກີ້? ພໍລະໄດ໋ໃນໜອງນະ ລົດອ້າຍຊິເຂົ້າມາບໍ່ໄດ້ລະຫັ້ນ. ບໍ່ໄດ້ປັບດິນເລີຍ ພໍດີປູກຜັກເລີຍເນາະ ເພິ່ນຊື້ນາຍຜັກໃຫ້ປູກ ກໍມີເດ້ນີ້. ແມ່ນ. ບໍ່ຊ່ອຍເຮົາໄດ້ຊະ ຊາແນວ ມາປາລົດບໍ່ພໍ່ແພດນະ? ບໍ່ຖ້າກັນຕິນີ້. ຄັນບໍ່ຈ່ອຍນີ້ ເພິ່ນຢູ່ນາກໍຖ້າບໍ່? ບໍ່ຈ່ອຍມາຮັບ ມາຮັບນ້ອງແຕກັບນ້ອງບອຍ. ລາວໄປກັບໃຜລະ? ກັບບ່າວແອນ. ສອງຖາມເລີຍ. ບໍ່ແລ້ວ ບ່າວແອນເດ້ ນ້ອງແຕ ນ້ອງບອຍ. ເອີ ລາວ ບ່າວຈ່ອຍ ທຳອິດນະ ທຳອິດລາວຂີ່ລົດສາຍທາງບໍ່? ບ່າວຈ່ອຍພໍດີອອກມາລັດ. ເອີ ດຸໝັ່ນອີ່ຫຼີເນາະ ທາງນັ້ນເນາະ. ເອົາເລື່ອງນີ້ ດຸໝັ່ນເດ້. ມາບັດນີ້ກໍລົກແລ້ວເນາະ ກົກໄມ້ນີ້ກໍໄດ້. ມາຕອນນັ້ນຍັງກົກໄມ້ຍັງບໍ່ລົກຢູ່. ແມ່ນໆ ລົກ ລົກກົ້ນແລ້ວ. ເອົາ ຄລິບນີ້ກໍຖືວ່າຍືດຍາວພໍສົມຄວນໄດ໋ຂ້ອຍນະ. ຍາວແລ້ວ ຊິເຂົ້າຮົ່ມກ່ອນ ຮ້ອນແດດ. ພີ່ນ້ອງ ສ່ຳນີ້ກ່ອນເດີ ຄລິບນີ້.